ມື້ນີ້ຢາກມາແບ່ງປັນວິທີເຮັດກ້ອຍກຸ້ງ. ນີ້ນະ ຂ້ອຍເອົາໄປໃສ່ແນວປັ້ນນີ້ ງ່າຍໆແຫຼະ ນາທີດຽວກະແລ້ວ. ບໍ່ຕ້ອງໄປເສຍເວລາຊອຍໃຫ້ມັນຍາກເນາະ, ໃສ່ແນວປັ້ນນີ້ແຫຼະງ່າຍທີ່ສຸດ. ນີ້ແລ້ວລະເດ້, ປຶດດຽວກະແລ້ວ. ກະຄືກັນກັບເຮົາເອົາອັນສັບໆເອົາຫັ້ນແຫຼະ, ແຕ່ວ່າເຮັດແບບນີ້ງ່າຍ. ແລ້ວຂ້ອຍກໍຈະເອົາໝາກນາວມາບີບໃສ່. ຂ້ອຍກໍໃສ່ໝາກນາວໜ່ວຍໜຶ່ງ, ຂ້ອຍມີໝາກນາວໜ່ວຍໃຫຍ່ໆຫັ້ນ. ຖ້າຜູ້ໃດບໍ່ມີກໍໃສ່ໝາກນາວສອງໜ່ວຍກໍໄດ້, ໝາກນາວຂຽວເດີ. ເຮົາກໍຈະຄັ້ນໃຫ້ມັນເຂົ້າກັນກັບນ້ຳໝາກນາວເນາະ. ຄັນເຮົາໃສ່ໝາກນາວຄັ້ນໄປນະ, ຊີ້ນກຸ້ງຫັ້ນມັນຈະແໜ້ນເວລາເຮົາເອົາໄປຂົ້ວນະ. ໄທເຮືອນຂ້ອຍຈະບໍ່ມັກກິນດິບເນາະ, ເຮັດຫຍັງຕ້ອງເຮັດໃຫ້ມັນສຸກຫັ້ນນະ, ເພາະວ່າມີລູກໆກິນນຳ. ກະຂົ້ວໄປຈົນຊີ້ນກຸ້ງເຮົາສຸກແດງຂຶ້ນມາພຸ້ນແຫຼະ. ສຸກແລ້ວກະ ຂ້ອຍກະຈະເອົາໄປປະໄວ້ໃຫ້ເຢັນ, ແລ້ວກະຈະມາຊອຍຜັກຫອມ. ເຮັດອາຫານການກິນບໍ່ຈຳກັດວ່າ ອັນ ຊິໃຫ້ມັນແບບໃດຫັ້ນນະ, ວ່າແຕ່ເຮົາມັກລົດຊາດໃດກະຈັດໄປໂລດ. ຂໍພຽງແຕ່ໃຫ້ມັນແຊບເທົ່ານັ້ນລະ. ຂ້ອຍກໍໃສ່ບັກເຜັດ ແລ້ວກະເຂົ້າຂົ້ວ ເກືອ ແປ້ງນົວໄປນຳເນາະ, ນ້ຳປາແດກ ແລ້ວກະນ້ຳປາ ແລ້ວກະຜັກຫອມໂຮຍໃສ່ ແລ້ວກະຊິຄົນໂຄເລໆໃຫ້ມັນເຂົ້າກັນເນາະ. ນີ້ ມັນມີບັກເຜັດດິບນີ້ ຊອຍໃສ່, ເພິ່ນເອີ້ນບັກເຜັດຫຼອນບໍ? ກິນໄປນຳ ແລ້ວກະເຈີຕ້ອນບັກເຜັດ ແລ້ວກະແຊບແບບຊັ້ນ. ໄປໄດ້ຜັກກາດຄືນຢູ່ອັນສວນບ້ານພີ່ນ້ອງເພິ່ນປູກໄວ້ ກະເລີຍວ່າຊິເອົາມາກິນກັບກ້ອຍກຸ້ງນີ້ແຫຼະ. ເຮັດອາຫານເນາະ ວ່າແຕ່ແນວໃດເຮົາມັກລົດຊາດຫັ້ນນະ ຈັດໄປໂລດ. ຂ້ອຍລະມັກເຮັດແບບງ່າຍໆ ເຮັດອາຫານບໍ່ຕ້ອງຫຍຸ້ງຍາກຫຼາຍ. ນີ້ແລ້ວໆ ນີ້ແຫຼະອາຫານຂ້ອຍມື້ນີ້ ຊິກິນກັບເຂົ້າໜຽວຮ້ອນໆ.